ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ພົບກັບທ່ານຜູ້ຊົມ ຂຶ້ນ 14 ຄ່ຳ ເດືອນ 5 ລາວ ພ.ສ. 2567 ກົງກັບວັນສຸກທີ 11 ເມສາ 2025. ສະບາຍດີເອກະສັນ. ສະບາຍດີອະນຸມາ. ຍັງຢູ່ທີ່ຂ່າວເຊົ້າອະລຸນວັນໃໝ່ ຍັງບໍ່ທັນໄປໃສເທື່ອເນາະ. ແມ່ນ. ມື້ນີ້ເປັນມື້ເດີນທາງຂອງຫຼາຍໆທ່ານ. ແມ່ນແລ້ວ. ໂອ້ ມື້ນີ້ວັນສຸກ ແລ້ວອາທິດໜ້າປີໃໝ່ລາວ ຈັນ ຄານ ພຸດເນາະ ເຊື່ອວ່າຫຼາຍທ່ານຄືຊິກຳລັງເດີນທາງ. ແລ້ວກໍຍັງມີມື້ພັກຊົດເຊີຍອີກ ເປັນມື້ຖືໄດ້ວ່າພັກຍາວພໍສົມຄວນ. ເຈົ້າ. ບາງທ່ານອາດຈະຊຳລະວຽກງານແລ້ວແຕ່ມື້ວານນີ້ ເອົາແຕ່ເຊົ້າມື້ນີ້ເດີນທາງໄປກໍມີຊີ້ນະ. ແມ່ນ. ຫຼືວ່າຫຼັງຈາກມື້ນີ້ແລ້ວວຽກຕອນແລງກໍຊິເດີນທາງກັບ ຍາວກັບເຮືອນ ອາດຈະຢູ່ຕ່າງຖິ່ນຕ່າງແຂວງເນາະ. ແມ່ນ. ໂດຍສະເພາະທ່ານໃດທີ່ວ່າຈາກບ້ານເກີດເມືອງນອນມາ ມາເຮັດວຽກຢູ່ນະຄອນຫຼວງວຽງຈັນ ຖືເປັນໂອກາດທີ່ສຳຄັນໃນໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ປີນີ້ ພ.ສ. 2568 ຫຼາຍຄົນຫຼາຍຄອບຄົວກໍຄົງຈະຖືໂອກາດກັບຄືນສູ່ບ້ານເກີດເມືອງນອນ ເພື່ອໄປຫາຄອບຄົວ ໄປຫົດສົງຜູ້ເຖົ້າຜູ້ແກ່ ຜູ້ທີ່ມີພະຄຸນ. ອັນນີ້ແມ່ນຕາມຮີດຄອງປະເພນີທີ່ເຮົາເຄີຍສືບທອດ ແລະ ປະຕິບັດກັນມາ. ເຈົ້າ. ຕາມຮີດຕາມຄອງ ບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ. ແມ່ນ. ແຕ່ວ່າສິ່ງທີ່ໜ້າເປັນຫ່ວງເອກະສັນກໍຄື ການໃຊ້ລົດໃຊ້ຖະໜົນໃນໄລຍະທີ່ວ່າມີຜູ້ຄົນເດີນທາງຫຼາຍ ໄລຍະທີ່ມີການສະເຫຼີມສະຫຼອງ ໂດຍສະເພາະການດື່ມສິ່ງມຶນເມົາແລ້ວຂັບລົດ. ອັນນີ້ກໍແມ່ນອຸບັດຕິເຫດເກີດຂຶ້ນໃນທຸກໆປີໃນການສະເຫຼີມສະຫຼອງປີໃໝ່. ເວົ້າໄດ້ວ່າເປັນສະຖິຕິທີ່ພວກເຮົາເຫັນແລ້ວຮູ້ສຶກຫົດຫູ່ຫຼາຍ, ບໍ່ວ່າຈະເປັນຕົວເລກຂອງອຸບັດຕິເຫດ, ຕົວເລກຂອງຜູ້ທີ່ບາດເຈັບ, ຕົວເລກຂອງຜູ້ທີ່ເສຍຊີວິດ. ຫຼາຍກວ່າທຸກກິດຈະກຳທຸກງານບຸນ. ແມ່ນ. ແມ່ນ. ເພາະວ່າການສະເຫຼີມສະຫຼອງເຮົາມັນຢາກດົນກວ່າງານອື່ນໆ. ແມ່ນ. ອີກອັນໜຶ່ງໄດ້ຍິນຂ່າວເລື່ອງສະພາບດິນຟ້າອາກາດ. ໂອ້ ອັນນີ້ກໍຕ້ອງໄດ້ລະມັດລະວັງຕື່ມອີກ. ເຈົ້າ. ການເດີນທາງ ບໍ່ວ່າຈະຂຶ້ນເໜືອ ຫຼືວ່າລົງໃຕ້ ເພາະວ່າກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ມີການອອກແຈ້ງເຕືອນເປັນທີ່ຮຽບຮ້ອຍແລ້ວ 12 ເຖິງ 17 ເມສາ 2025 ຈະມີລົມພັດແຮງ, ມີຝົນຕົກແຮງ, ມີໝາກເຫັບຕົກ. ສະນັ້ນກໍຂໍໃຫ້ທຸກທ່ານຈົ່ງລະມັດລະວັງເພີ່ມຕື່ມອີກ ນອກຈາກເລື່ອງຂອງການດື່ມສິ່ງມຶນເມົາແລ້ວຂັບລົດ, ອັນນີ້ແມ່ນຢາກເກືອດຫ້າມເລີຍ, ບໍ່ຢາກໃຫ້ມີ. ເຈົ້າ. ອີກອັນໜຶ່ງແມ່ນຕ້ອງໄດ້ເອົາໃຈໃສ່ເລື່ອງຂອງສະພາບດິນຟ້າອາກາດ. ເຈົ້າ. ມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈ, ໂດຍສະເພາະກ່ຽວກັບບຸນປີໃໝ່ນີ້ແຫຼະ. ພວກເຮົາມາເລີ່ມທີ່ການນຳພັກລັດ ແລະ ຄອບຄົວສີພັນດອນ ໄດ້ຮ່ວມໃສ່ບາດເພື່ອອຸທິດບຸນກຸສົນໃຫ້ສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນເຊົ້າວັນທີ 9 ເມສາ 2025 ທີ່ເຮືອນພັກຂອງເພິ່ນ ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ບັນດາການນຳຂັ້ນສູງຂອງລາວ ແລະ ຄອບຄົວສີພັນດອນ ພ້ອມດ້ວຍຍາດຕິພີ່ນ້ອງ ໄດ້ຮ່ວມໃສ່ບາດເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ໂດຍໄດ້ມີພິທີສູດປະລິຕະມຸງຄຸນ ຖວາຍສັງຄະທານແດ່ພະສົງທີ່ປະຕິບັດຕາມຮີດຄອງປະເພນີຂອງຊາດລາວ ແລະ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ຊຶ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາກຳລັງວັງຊາເພື່ອພາລະກິດປະຕິວັດ ກໍຄືການສ້າງສາພັດທະນາປະເທດຊາດ. ມາຕໍ່ທີ່ຂ່າວປິດຊຸດຝຶກອົບຮົມວຽກງານຈັດຕັ້ງພະນັກງານລັດຖະກອນ, ກົມຈັດຕັ້ງພະນັກງານຂອງຫ້ອງວ່າການສູນກາງພັກ. ການຝຶກອົບຮົມຄັ້ງນີ້ເປັນຄັ້ງທຳອິດ, ຖືເປັນບາດກ້າວສຳຄັນທີ່ໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄະນະພັກ, ຄະນະຫ້ອງວ່າການສູນກາງພັກ. ໃນວັນທີ 9 ເມສາ 2025 ໄດ້ມີພິທີປິດຊຸດຝຶກອົບຮົມວຽກງານຈັດຕັ້ງໃຫ້ພະນັກງານລັດຖະກອນ ກົມຈັດຕັ້ງພະນັກງານຂອງຫ້ອງວ່າການສູນກາງພັກ ໂດຍການເຂົ້າຮ່ວມຂອງທ່ານ ວັນໄຊ ແພງສຸມມາ ຮອງຫົວໜ້າຫ້ອງວ່າການສູນກາງພັກ, ມີຄະນະກົມ, ວິທະຍາກອນຈາກຄະນະຈັດຕັ້ງສູນກາງພັກ, ພະນັກງານລັດຖະກອນ ກົມຈັດຕັ້ງພະນັກງານຫ້ອງວ່າການສູນກາງພັກເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ເປັນຄັ້ງທຳອິດ, ຖືເປັນບາດກ້າວສຳຄັນທີ່ໄດ້ສະແດງເຖິງຄວາມເອົາໃຈໃສ່ຂອງຄະນະພັກ, ຄະນະຫ້ອງວ່າການສູນກາງພັກ ທີ່ຖືສຳຄັນຕໍ່ການກໍ່ສ້າງ, ບຳລຸງ, ຍົກລະດັບໃຫ້ພະນັກງານລັດຖະກອນ, ການນຳຫຼັກແຫຼ່ງຂອງຫ້ອງວ່າການສູນກາງພັກ ໃຫ້ນັບມື້ມີຄວາມເຕີບໃຫຍ່ເຂັ້ມແຂງ, ເຊິ່ງຜົນສຳເລັດໃນການຝຶກອົບຮົມຄັ້ງນີ້ ເປັນພຽງຜົນສຳເລັດໃນເບື້ອງຕົ້ນເທົ່ານັ້ນ. ສິ່ງທີ່ສຳຄັນແມ່ນການນຳເອົາບົດຮຽນ ແລະ ພຶດຕິກຳຕົວຈິງ ໂດຍສົມທົບກັບການແລກປ່ຽນບົດຮຽນໃນການຝຶກອົບຮົມ ໄປຄົ້ນຄວ້າ ແລະ ໝູນໃຊ້ເຂົ້າໃນການເຄື່ອນໄຫວວຽກງານຕົວຈິງ. ພິເສດແມ່ນຍ້ອນຄວາມເອົາໃຈໃສ່ໃຫ້ຄວາມຮ່ວມມືເປັນຢ່າງດີຂອງຄະນະຮັບຜິດຊອບຈັດຝຶກອົບຮົມ, ລວມເຖິງການທຸ່ມເທເອົາໃຈໃສ່ຖ່າຍທອດບົດຮຽນຈາກວິທະຍາກອນທີ່ມີປະສົບການສູງຈາກຄະນະຈັດຕັ້ງສູນກາງພັກ. ພ້ອມນັ້ນ ສຳມະນາກອນກໍຄືພະນັກງານລັດຖະກອນຂອງກົມຈັດຕັ້ງພະນັກງານ ກໍໄດ້ຍາດແຍ່ງເວລາ ແລະ ເອົາໃຈໃສ່ປະຕິບັດໜ້າທີ່ໃນການເປັນສຳມະນາກອນທີ່ດີຢ່າງຕັ້ງໜ້າ, ເປັນຕົ້ນແມ່ນໄດ້ພ້ອມກັນເຂົ້າຮ່ວມແຕ່ຕົ້ນຈົນຈົບບັ້ນຝຶກອົບຮົມ, ປະຕິບັດລະບຽບໂມງເວລາຕາມທີ່ໄດ້ກຳນົດໄວ້ເປັນຢ່າງດີ, ພ້ອມທັງມີຄວາມຮັບຜິດຊອບສູງໃນການແກ້ໄຂວຽກປະຈຳວັນພາຍໃນກົມໄປພ້ອມໆກັບການຝຶກອົບຮົມ, ອັນໄດ້ເຮັດໃຫ້ການຝຶກອົບຮົມຄັ້ງນີ້ປະສົບຜົນສຳເລັດຕາມຈຸດປະສົງລະດັບຄາດໝາຍ. ທ່ານ ວັນໄຊ ແພງສຸມາ ຮອງຫົວໜ້າຫ້ອງວ່າການສູນກາງພັກ ໄດ້ມີຄຳເຫັນວ່າ ສຳມະນາກອນກໍຄືບັນດາສະຫາຍພະນັກງານລັດຖະກອນ, ການນຳຫຼັກແຫຼ່ງຂອງກົມຈັດຕັ້ງພະນັກງານ ຈົ່ງພ້ອມກັນສືບຕໍ່ຜັນຂະຫຍາຍເນື້ອໃນ ກໍຄືບົດຮຽນໃນການຝຶກອົບຮົມຄັ້ງນີ້ ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຂອງຕົນຢ່າງມີຫົວຄິດປະດິດສ້າງ ເພື່ອຍົກລະດັບການເປັນເສນາທິການໃຫ້ແກ່ຄະນະພັກ, ຄະນະຫ້ອງວ່າການສູນກາງພັກ ໃນການຄົ້ນຄວ້າກ່ຽວກັບວຽກງານກໍ່ສ້າງພັກ, ວຽກງານພະນັກງານ ແລະ ວຽກງານກົງຈັກການຈັດຕັ້ງ ໃຫ້ມີຄວາມຊັດເຈນ ແລະ ມີປະສິດທິພາບ, ປະສິດທິຜົນສູງ, ສ້າງການຫັນປ່ຽນໃໝ່ຢ່າງແຂງແຮງໃນການຈັດຕັ້ງນຳພາຂະບວນການແຂ່ງຂັນພັດທະນາຕົນເອງ ແລະ ຍົກສູງຄວາມອາດສາມາດໃນການນຳພາຊີ້ນຳການຈັດຕັ້ງປະຕິບັດວຽກງານ, ປຸກລະດົມພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນ ເປັນເຈົ້າການຈັດຕັ້ງຜັນຂະຫຍາຍວຽກງານຕາມຄວາມຮັບຜິດຊອບຂອງຕົນໃຫ້ສູງຂຶ້ນ ເພື່ອເປັນກຳລັງແຮງໃຫ້ແກ່ຄະນະພັກ, ຄະນະຫ້ອງວ່າການສູນກາງພັກ ໃນການຈັດຕັ້ງປະຕິບັດບັນດາຄາດໝາຍຂອງກອງປະຊຸມໃຫຍ່ອົງຄະນະພັກ, ຫ້ອງວ່າການສູນກາງພັກ, ແຜນພັດທະນາຫ້ອງວ່າການສູນກາງພັກ ແລະ ແຜນພັດທະນາຂອງກົມຈັດຕັ້ງພະນັກງານ ໃຫ້ກາຍເປັນຮູບປະທຳ ແລະ ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ໃນພິທີຍັງໄດ້ມີການມອບໃບຢັ້ງຢືນໃຫ້ຜູ້ສຳເລັດການຝຶກອົບຮົມໃນຄັ້ງນີ້ຕື່ມອີກ. ມາຕໍ່ທີ່ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ຕ້ອນຮັບເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າອວຍພອນປີໃໝ່ລາວ ພ.ສ. 2568. ໃນວັນທີ 10 ເມສາ 2025 ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ, ສະຫາຍ ວາລະໄຊ ເລັ່ງສະຫວັດ ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ພ້ອມດ້ວຍຄະນະ ໄດ້ຕ້ອນຮັບສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍພະນັກງານຫຼັກແຫຼ່ງຂອງສະຖານທູດ ແລະ ບັນດາຫ້ອງການຜູ້ຕາງໜ້າຫວຽດນາມປະຈຳລາວ ເຂົ້າອວຍພອນປີໃໝ່ລາວ ພ.ສ. 2568. ສະຫາຍ ວາລະໄຊ ເລັ່ງສະຫວັດ ໄດ້ຕາງໜ້າຄະນະພັກ, ຄະນະນຳ ແລະ ພະນັກງານຄະນະພົວພັນຕ່າງປະເທດສູນກາງພັກ ສະແດງຄວາມຂອບໃຈຕໍ່ສະຫາຍ ຫງວຽນ ມິງເຕີມ ພ້ອມດ້ວຍຄະນະ ທີ່ໄດ້ມາອວຍພອນເນື່ອງໃນໂອກາດປີໃໝ່ລາວ ປີ 2025 ເຊິ່ງໄດ້ນຳເອົາມິດຈິດມິດໃຈ, ຄວາມສາມັກຄີຮັກແພງ, ທ່ານມິດສະຫາຍອ້າຍນ້ອງທີ່ໃກ້ຊິດ ແລະ ຄຳອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະນຳ ແລະ ພະນັກງານຄະນະພົວພັນຕ່າງປະເທດສູນກາງພັກທຸກຖ້ວນໜ້າ. ສະຫາຍ ວາລະໄຊ ໄດ້ຕີລາຄາສູງຕໍ່ການປະກອບສ່ວນຂອງສະຖານທູດ ໃນການປະສານສົມທົບຢ່າງແໜ້ນແຟ້ນກັບຄະນະພົວພັນຕ່າງປະເທດສູນກາງພັກ ແລະ ພາກສ່ວນຕ່າງໆຂອງລາວ ໃນການເປັນເສນາທິການ, ເປັນຂົວຕໍ່ ແລະ ຕິດຕາມຊຸກຍູ້ບັນດາກະຊວງ, ອົງການ, ຂະແໜງການທ້ອງຖິ່ນ ແລະ ວິສາຫະກິດຂອງສອງປະເທດ, ຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງການນຳຂັ້ນສູງຂອງສອງພັກສອງລັດ ໃຫ້ບັນລຸຕາມແຜນການ ແລະ ເປົ້າໝາຍທີ່ວາງໄວ້, ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ມີປະສິດທິຜົນຍິ່ງໆຂຶ້ນ. ສະຫາຍ ຫງວຽນ ມິງເຕີມ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ບັນດາຜົນສຳເລັດທີ່ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າຍາດມາໄດ້ ຕະຫຼອດໄລຍະແຫ່ງການປ່ຽນແປງໃໝ່ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກ, ຕີລາຄາສູງຕໍ່ການປະກອບສ່ວນຂອງຄະນະພົວພັນຕ່າງປະເທດສູນກາງພັກ ເຂົ້າໃນຜົນສຳເລັດລວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືການປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລາວ-ຫວຽດນາມ, ຫວຽດນາມ-ລາວ ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນບາງບັນຫາທີ່ຕ່າງຝ່າຍໃຫ້ຄວາມສົນໃຈ, ຍິນດີປະສານສົມທົບຢ່າງແໜ້ນແຟ້ນໃນການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳຂັ້ນສູງຂອງສອງຝ່າຍ, ພ້ອມທັງຢືນຢັນວ່າຈະເຮັດສຸດຄວາມສາມາດຂອງຕົນ ປະກອບສ່ວນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ຂະຫຍາຍຕົວ ແລະ ໝັ້ນຄົງຕະຫຼອດໄປ. ມາຕໍ່ທີ່ຂ່າວ ສະມາຄົມນັກປະພັນລາວ ຮ່ວມກັບຄອບຄົວບຸບຜານຸວົງ ຈັດພິທີລະນຶກຄົບຮອບ 100 ປີ ສະດຸດີທ່ານ ສຸວັນທອນ ບຸບຜານຸວົງ 13 ເມສາ ປີ 2025 ເຖິງ 13 ເມສາ ປີ 1925 ເຖິງ 13 ເມສາ 2025 ສິລະປິນແຫ່ງຊາດ ສາຂາວັນນະກຳ ແລະ ເປີດໂຮມເລື່ອງສັ້ນ ບົດບັນທຶກ ແລະ ບົດກະວີ ແສງສະຫວ່າງບົນເສັ້ນທາງຕໍ່ສູ້ກູ້ຊາດ ສຸວັນທອນ ບຸບຜານຸວົງ. ທ່ານຜູ້ຊົມ, ສຳລັບພິທີລະນຶກຄົບຮອບ 100 ປີ ສະດຸດີທ່ານ ສຸວັນທອນ ບຸບຜານຸວົງ ຈັດຂຶ້ນໃນວັນທີ 9 ເມສາ 2025 ທີ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ມີບັນດາຫົວໜ້າ, ຮອງຫົວໜ້າກົມ, ນັກປະພັນ, ລູກຫຼານຄອບຄົວບຸບຜານຸວົງ ແລະ ນັກສຶກສາເຂົ້າຮ່ວມ. ໃນພິທີໄດ້ຫວນຄືນປະຫວັດມູນເຊື້ອ ແລະ ບັນດາບົດເລື່ອງສັ້ນ, ບົດບັນທຶກ, ບົດກະວີຕ່າງໆ ຂອງທ່ານ ສຸວັນທອນ ບຸບຜານຸວົງ ໃນໄລຍະທີ່ຜ່ານມາ. ທ່ານ ສຸວັນທອນ ບຸບຜານຸວົງ ໃນນາມປາກາ ສ. ບຸບຜານຸວົງ ຊາຍເຊໂປນ, ນັກປະພັນ ສຸວັນທອນ ບຸບຜານຸວົງ ຫຼື ນາມປາກາ ຊາຍເຊໂປນ, ສິລະປິນແຫ່ງຊາດ ສາຂາວັນນະກຳ, ນັກປະພັນລາງວັນວັນນະກຳສ້າງສັນຍອດຢ້ຽມແຫ່ງອາຊຽນ ຫຼື SEA Write Award, ເປັນນັກຂຽນທີ່ມີຊື່ສຽງໃນລະດັບຕຳນານຂອງນັກຂຽນປະຕິວັດຂອງລາວ, ມີຜົນງານບົດຂຽນເປັນນະວະນິຍາຍທີ່ມີຊື່ສຽງ ແລະ ໄດ້ຮັບຄວາມນິຍົມຊົມຊອບທີ່ສຸດໃນຍຸກສົງຄາມປະຕິວັດປົດປ່ອຍຊາດ, ຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ, ທັງໄດ້ຮັບການກ່າວຂານກັນມາຈົນຍຸກປັດຈຸບັນ, ນັ້ນກໍຄືນະວະນິຍາຍປະຕິວັດເລື່ອງ ສອງເອື້ອຍນ້ອງ ແລະ ກອງພັນທີ 2 ທີ່ໄດ້ຮັບການຈັດພິມເຜີຍແຜ່ຫຼາຍຄັ້ງ ແລະ ໄດ້ຮັບການແປເປັນພາສາຕ່າງປະເທດ. ບັນດາທ່ານຜູ້ອ່ານຫຼາຍທ່ານຄົງຈະເຄີຍໄດ້ອ່ານ ແລະ ໄດ້ສຳຜັດກັບລົດຊາດວັນນະກຳທີ່ມ່ວນຊື່ນ ແລະ ຕິດອົກຕິດໃຈ ປາຍປາກກາຂອງທ່ານ ສຸວັນທອນ ບຸບຜານຸວົງ ມາແລ້ວ ໃນຮູບແບບນະວະນິຍາຍເປັນສ່ວນໃຫຍ່. ມາບັດນີ້ ດ້ວຍຄວາມຮຽກຮ້ອງຕ້ອງການຂອງຜູ້ອ່ານ, ໂດຍສະເພາະແມ່ນຄົນຮຸ່ນໃໝ່, ນັກຮຽນ ແລະ ນັກສຶກສາ, ສະມາຄົມນັກປະພັນລາວ ຮ່ວມກັບຄອບຄົວບຸບຜານຸວົງ ຈຶ່ງໄດ້ທຳການເກັບກຳ, ຮິບໂຮມ ແລະ ຈັດພິມຜົນງານເລື່ອງສັ້ນທີ່ເພິ່ນໄດ້ຂຽນ, ໄດ້ລົງພິມຢູ່ໃນວາລະສານ ແລະ ໜັງສືພິມ ເປັນຕົ້ນແມ່ນລົງພິມໃນວາລະສານວັນນະສິນ, ໜັງສືພິມແມ່ຍິງລາວ, ໜັງສືພິມກອງທັບ ແລະ ໜັງສືພິມວຽງຈັນໃໝ່ ຕັ້ງແຕ່ສະໄໝປົດປ່ອຍໃໝ່ໆ ເລີ່ມຕົ້ນແຕ່ປີ 1979 ເປັນຕົ້ນມາ, ເຊິ່ງທັງໝົດຍັງບໍ່ທັນເຄີຍໄດ້ຈັດພິມເປັນເຫຼັ້ມມາກ່ອນ. ສະນັ້ນ, ປຶ້ມໂຮມເລື່ອງສັ້ນ ແສງສະຫວ່າງບົນເສັ້ນທາງຕໍ່ສູ້ກູ້ຊາດ ເຫຼັ້ມນີ້ ຈຶ່ງເປັນເຫຼັ້ມທຳອິດທີ່ໄດ້ຮັບການຈັດທຳ ແລະ ຈັດພິມ, ເຊິ່ງຜູ້ອ່ານຈະສຳຜັດກັບລົດຊາດວັນນະກຳອີກຮູບແບບໜຶ່ງ ທີ່ປະພັນໂດຍທ່ານ ສຸວັນທອນ ບຸບຜານຸວົງ, ໂຮມເລື່ອງສັ້ນ, ບົດບັນທຶກ ແລະ ບົດກະວີ ແສງສະຫວ່າງບົນເສັ້ນທາງຕໍ່ສູ້ກູ້ຊາດ ເຫຼັ້ມນີ້ຂອງທ່ານ. ມີເລື່ອງສັ້ນທັງໝົດ 17 ເລື່ອງ, ມີບົດບັນທຶກ 10 ບົດ ແລະ ບົດກະວີຫ້າເລື່ອງ, ລວມ 32 ເລື່ອງ, ມີທັງໝົດ 246 ໜ້າ. ໃນປຶ້ມເຫຼັ້ມນີ້ ທ່ານ ສຸວັນທອນ ບຸບຜານຸວົງ ສິລະປິນແຫ່ງຊາດສາຂາວັນນະກຳ ໄດ້ຮັບນາມມະຍົດສິລະປິນແຫ່ງຊາດສາຂາວັນນະກຳປີ 2010 ແລະ ເພິ່ນເສຍຊີວິດໃນປີ 2003. ການຈັດງານຄັ້ງນີ້ເພື່ອເປັນການລຳລຶກເຖິງຄຸນງາມຄວາມດີ ແລະ ບົດຮຽນອັນລ້ຳຄ່າຂອງທ່ານ ສຸວັນທອນ ບຸບຜານຸວົງ ສິລະປິນແຫ່ງຊາດສາຂາວັນນະກຳ, ນັກປະພັນລາງວັນວັນນະກຳສ້າງສັນຍອດຢ້ຽມແຫ່ງອາຊຽນ ຫຼື ຊີໄຣ, ເປັນນັກຂຽນທີ່ມີຊື່ສຽງໃນລະດັບຕຳນານຂອງນັກຂຽນປະຕິວັດຂອງລາວ, ເພື່ອໃຫ້ບັນດານັກຂຽນ, ນັກປະພັນ ແລະ ນັກສຶກສາໄດ້ຮຽນຮູ້ຜົນງານຂອງເພິ່ນທີ່ສ້າງໄວ້ ໃຫ້ຄົນຮຸ່ນໜຸ່ມນຳໄປເປັນບົດຮຽນ ແລະ ນຳໃຊ້ຕໍ່ໄປ. ໄປຕໍ່ທີ່ລັດວິສາຫະກິດໂຮງພິມແຫ່ງລັດ ໄດ້ຈັດພິທີບາສີສູ່ຂວັນສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ເພື່ອປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດລາວ, ເຊິ່ງໄດ້ຈັດຂຶ້ນວັນທີ 9 ເມສາຜ່ານມາ. ເຂົ້າຮ່ວມໃນພິທີດັ່ງກ່າວ ໂດຍມີທ່ານ ວັນສີ ກົວມົວ, ທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີຫົວໜ້າກົມ, ຮອງກົມ, ອ້ອມຂ້າງ ພ້ອມດ້ວຍພະນັກງານລັດຖະກອນພາຍໃນໂຮງພິມແຫ່ງລັດ ແລະ ບັນດາລູກຄ້າເຂົ້າຮ່ວມ. ທ່ານ ໄມອອນ ທຳມະວົງ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວວ່າ ພິທີບາສີສູ່ຂວັນເພື່ອສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ໃນຄັ້ງນີ້ ເພື່ອປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ຄົງຢູ່ຕະຫຼອດໄປ, ທັງເປັນການອວຍພອນໃຫ້ບັນດາລູກຄ້າທັງພາກລັດ ແລະ ເອກະຊົນ ທີ່ໄດ້ເຂົ້າມາໃຊ້ບໍລິການຢູ່ໂຮງພິມແຫ່ງລັດ, ຕະຫຼອດຮອດພະນັກງານລັດຖະກອນພາຍໃນໂຮງພິມແຫ່ງລັດ ທີ່ໄດ້ມີຄວາມຫ້າວຫັນຕື່ນຕົວ, ມີຄວາມສາມັກຄີເປັນເອກະພາບ, ຈັດຕັ້ງນຳພາ ແລະ ໃກ້ຊິດຕິດແທດເຂົ້າໃນວຽກງານຕົວຈິງ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ຮັບປະກັນດ້ານປະລິມານ ແລະ ຄຸນນະພາບ, ສາມາດເກັບລາຍຮັບໄດ້ລື່ນແຜນການ, ເຊິ່ງໃນປີ 2024 ຜ່ານມາ ສາມາດຜະລິດສິ່ງພິມຮັບໃຊ້ສັງຄົມໄດ້ທັງໝົດ 316 ລ້ານກວ່າໜ້າ, ສາມາດສ້າງລາຍຮັບໄດ້ 45.8 ຕື້ກວ່າກີບ ແລະ ສາມາດມອບພັນທະໃຫ້ລັດຖະບານໄດ້ 3.8 ຕື້ກວ່າກີບ. ໃນຂະນະທີ່ 3 ເດືອນຕົ້ນປີ 2025 ສາມາດສ້າງລາຍຮັບໄດ້ 6.6 ຕື້ກວ່າກີບ, ມອບພັນທະໃຫ້ລັດຖະບານໄດ້ 1.8 ຕື້ກວ່າກີບ. ຄາດວ່າໝົດປີ 2025 ນີ້ ຈະສູ້ຊົນຜະລິດສິ່ງພິມໃຫ້ໄດ້ 309 ລ້ານກວ່າໜ້າ, ສູ້ຊົນສ້າງລາຍຮັບໃຫ້ໄດ້ທັງໝົດ 25.6 ຕື້ກວ່າກີບ. ບາສີສູ່ຂວັນປີໃໝ່ລາວ ຕາມຮີດຕາມຄອງ ຮີດ 12 ຄອງ 14 ຮີດຍີ່ຄອງຈຽງ ກໍເພື່ອຮັກສາອະນຸລັກຮີດຄອງປະເພນີວັດທະນະທຳລາວເຮົາ ໃຫ້ໝັ້ນຄົງຍືນຍົງຕະຫຼອດການ ແລະ ອວຍພອນໃຫ້ການນຳກະຊວງ ລູກຄ້າທັງພາກລັດ ແລະ ເອກະຊົນ ທີ່ໄດ້ໃຫ້ອຸປະຖຳຄ້ຳຊູ ໄດ້ເອົາສິ່ງພິມມາໃຫ້ພວກເຮົາໄດ້ຮັບໃຊ້ບໍລິການ. ປີນີ້ກໍຖືວ່າຫຼວງຫຼາຍ ເຮັດໃຫ້ລາຍຮັບເຮົານີ້ກໍຖືວ່າລື່ນແຜນການ. ຂອບອົກຂອບໃຈຕໍ່ລູກຄ້າທີ່ໄດ້ໃຫ້ເອົາໃຈໃສ່ມາສະໜັບສະໜູນໂຮງພິມຂອງລັດທີ່ເຮົາ ບັນດາທ່ານເຮັດນີ້ຖືກແລ້ວ ເພາະອັນນີ້ແມ່ນໂຮງພິມຂອງລັດເຮົາ ແມ່ນຂອງພວກເຮົາໝົດທຸກຄົນ. ພວກເຮົາກໍແມ່ນປະຕິບັດຕາມໜ້າທີ່ ເຮັດໃຫ້ຮັກສາບົດບາດໂຮງພິມນີ້ ໃຫ້ມັນຍືນຍົງຄົງຕົວ ເພາະວ່າໂຮງພິມຂອງລັດເຮົານີ້ມີປະຫວັດສາດທີ່ຍາວນານ. ເນື່ອງໃນໂອກາດປີໃໝ່ລາວທີ່ຈະມາເຖິງນີ້, ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ຝາກຄຳອວຍພອນໄຊອັນປະເສີດ ເຖິງການນຳພັກລັດ ຕະຫຼອດຮອດບັນດາລູກຄ້າຜູ້ມາໃຊ້ບໍລິການຢູ່ໂຮງພິມແຫ່ງລັດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ ທັງຊີວິດສ່ວນຕົວ ແລະ ຄອບຄົວຕະຫຼອດໄປ. ສຳລັບໂທລະພາບແຫ່ງຊາດລາວ ໃນຕອນເຊົ້າຂອງມື້ວານນີ້ 10 ເມສາ ກໍໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ເຈົ້າ ເຊັ່ນດຽວກັນ. ໂດຍໃນຕອນເຊົ້າວັນທີ 10 ເມສາ 2025 ທີ່ໂທລະພາບແຫ່ງຊາດລາວ, ພະນັກງານລັດຖະກອນທົ່ວໂທລະພາບແຫ່ງຊາດລາວ ຮ່ວມກັນຈັດພິທີຕັກບາດຖວາຍສັງຄະທານແດ່ພະສົງເກົ້າອົງ ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568. ພິທີເລີ່ມຕົ້ນດ້ວຍການໄຫວ້ພະຮັບສິນ ກ່ອນຈະຖວາຍເຄື່ອງສັງຄະທານແດ່ພະສົງ ແລະ ຕໍ່ດ້ວຍພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນ ໂດຍການເຂົ້າຮ່ວມຂອງທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ພ້ອມດ້ວຍພະນັກງານລັດຖະກອນ, ໂດຍກິດຈະກຳຄັ້ງນີ້ເປັນການປະຕິບັດຕາມຮີດຄອງປະເພນີ ໃນການສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວ. ພ້ອມນີ້ກໍຍັງເປັນການສ້າງຄວາມສາມັກຄີ ອ້າຍເອື້ອຍນ້ອງພະນັກງານພາຍໃນໂທລະພາບແຫ່ງຊາດລາວ ເພື່ອອວຍພອນເຊິ່ງກັນແລະກັນໃຫ້ມີຄວາມສຸກ, ມີຄວາມຈະເລີນຮຸ່ງເຮືອງ, ປາດຖະໜາສິ່ງໃດກໍໃຫ້ສົມປາດຖະໜາ, ພ້ອມນັ້ນກໍອວຍພອນໃຫ້ໂຊກດີປີໃໝ່ລາວ ພ.ສ. 2568. ສຳລັບການສະເຫຼີມສະຫຼອງບຸນປີໃໝ່ລາວ ໄດ້ກຳນົດເອົາມື້ສັງຂານຫຼວງ ວັນຈັນແຮມ 2 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 14 ເມສາ 2025. ມື້ເນົາ ວັນອັງຄານແຮມ 3 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 15 ເມສາ 2025. ສ່ວນມື້ສັງຂານຂຶ້ນແມ່ນວັນພຸດແຮມ 4 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນທີ 16 ເມສາ 2025. ໝາຍຄວາມວ່າປີນີ້ພວກເຮົາຮ່ວມສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາມມື້ດ້ວຍກັນເຕັມໆ ກໍຄື 14 15 ແລະ 16. 14 ແມ່ນມື້ສັງຂານຂຶ້ນ, 15 ແມ່ນມື້ເນົາ, ສ່ວນວ່າວັນທີ 14 ແມ່ນສັງຂານຫຼວງ, ວັນທີ 15 ແມ່ນມື້ເນົາ, ສ່ວນວ່າວັນທີ 16 ແມ່ນມື້ສັງຂານຂຶ້ນ. ປີນີ້ບໍ່ມີພັກຊົດເຊີຍເນາະ ເພາະວ່າຖືກຈັນ ອັງຄານ ແລ້ວກໍພຸດ. ແມ່ນໆ 17 18 ເຮົາຍັງມາເຮັດວຽກຕໍ່ ແຕ່ວ່າຢ້ານຫຼາຍຄົນພັກຍາວບໍ່ ຫຼືວ່າຈັ່ງໃດ? ອາດຈະຂໍພັກຍາວຕໍ່ເບິດທິດເລີຍກໍເປັນໄປໄດ້. ຕ້ອງຕິດຕາມ ແຕ່ຕ້ອງມີຜູ້ປະຈຳການເຮັດວຽກເດ້. ແມ່ນໆ ຕ້ອງໄດ້ມອບວຽກໃຫ້ຄັກແນ່ເນາະ. ເຈົ້າ ເອົາ ມາຕໍ່ທີ່ກົມຕຳຫຼວດຈະລາຈອນໄດ້ຈັດກອງປະຊຸມຜ່ານແຜນປ້ອງກັນ ເພື່ອປ້ອງກັນໃຫ້ແກ່ງານສະເຫຼີມສະຫຼອງບຸນປີໃໝ່ລາວນີ້ແຫຼະ 2568 ເພິ່ນໄດ້ຈັດຂຶ້ນວັນທີ 10 ເມສາຜ່ານມາ. ໂດຍມີພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ, ມີບັນດາເຈົ້າໜ້າທີ່ຕຳຫຼວດຈະລາຈອນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນປຶກສາຫາລື ແລະ ວາງແຜນໃນການປ້ອງກັນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ຢູ່ຕາມຈຸດເສັ້ນທາງຕ່າງໆ ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ມີຄວາມສະຫງົບປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກໄດ້ຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ, ເພື່ອຊຸກຍູ້ແນະນຳຜູ້ໃຊ້ລົດໃຊ້ຖະໜົນ ຍົກສູງສະຕິເຄົາລົບກົດລະບຽບຈະລາຈອນຢ່າງເຂັ້ມງວດ, ເປັນເຈົ້າການໃນການເຮັດວຽກງານປ້ອງກັນສະກັດກັ້ນ ແລະ ເຮັດໃຫ້ສະພາບການສັນຈອນຕາມເສັ້ນທາງບົກ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ຢູ່ໃນຂອບເຂດທົ່ວປະເທດ ຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນການສັນຈອນ, ປ້ອງກັນສະກັດກັ້ນ ແລະ ຫຼຸດຜ່ອນຜົນເສຍຫາຍຈາກການເກີດອຸບັດຕິເຫດຈະລາຈອນທາງບົກ. ໃນໄລຍະບຸນປີໃໝ່ລາວ ກະດັ່ງທີ່ຮູ້ນຳກັນວ່າເນາະ ວ່າແຕ່ລະປີກະຈະເຫັນວ່າມີການເກີດອຸບັດຕິເຫດຫຼາຍກວ່າທຸກເທດສະການທີ່ຜ່ານມາ. ທັງນີ້ການຈັດຕັ້ງວາງແຜນເພື່ອປະຕິບັດ ກໍເພື່ອເຮັດໃຫ້ການເກີດອຸບັດຕິເຫດນີ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ໃນປີນີ້ ກົມຕຳຫຼວດຈະລາຈອນຈະນຳໃຊ້ເຈົ້າໜ້າທີ່ປ້ອງກັນປີໃໝ່ ຢູ່ນະຄອນຫຼວງວຽງຈັນທັງໝົດ 205 ສະຫາຍ, ຍິງ 48 ສະຫາຍ ແລະ ໃຊ້ພາຫະນະທັງໝົດ 12 ຄັນ. ໃນນີ້ມີມິດສະຫຼາມສີ່ຄັນເນາະ, ລົດກະບະສີ່ຄັນ, ລົດຈົບນີ້ໜຶ່ງຄັນ ແລະ ກໍມີລົດຕູ້ໜຶ່ງຄັນ, ລົດເມສອງຄັນ. ໃນທົ່ວປະເທດຈະໃຊ້ກຳລັງຕຳຫຼວດຈະລາຈອນທັງໝົດ 2,842 ສະຫາຍ, ຍິງ 263 ສະຫາຍ. ພ້ອມນັ້ນຍັງຈັດຕັ້ງພະນັກງານລົງຕິດຕາມຕາມຈຸດກວດກາຈັບຄວາມໄວ ຢູ່ເຂດທ້ອງຖິ່ນ ຕາມເສັ້ນທາງຍຸດທະສາດ, ເສັ້ນທາງຫຼວງແຫ່ງຊາດ, ພິເສດຈັດຕັ້ງພະນັກງານລົງກວດກາຊຸກຍູ້ຕຳຫຼວດຈະລາຈອນ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ແຂວງ, ບັນຈຸກຳລັງປະຈຳປ້ອມຈຸດທີ່ສະເຫຼີມສະຫຼອງ ໃຫ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ປອດໄພໃນການສັນຈອນ ແລະ ເຄື່ອນໄຫວຕາມພາລະບົດບາດຄວາມຮັບຜິດຊອບຂອງຕົນ. ພ້ອມນັ້ນກໍຈັດຕັ້ງວາງກຳລັງປ້ອງກັນເຂົ້າຕາມຈຸດສຳຄັນຕ່າງໆເນາະ ທີ່ມີການສະເຫຼີມສະຫຼອງຕາມເສັ້ນທາງສາມແຍກ, ສີ່ແຍກ ປະຈຳຈຸດ, ປະຈຳປ້ອມ ເພື່ອເຮັດໃຫ້ວຽກງານການຕິດຕາມລະບາຍການສັນຈອນມີຄວາມສະດວກໃນການເຄື່ອນໄຫວໄປມາຂອງການນຳພາກລັດ, ຂອງແຂກພາຍໃນ ແລະ ຕ່າງປະເທດ, ຮັບປະກັນທາງດ້ານຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ 100% ເນາະ ແລະ ກໍປະຈຳການຄອຍຕິດຕາມເຫດການຕະຫຼອດ 24 ຊົ່ວໂມງ, ເຊິ່ງຈະເລີ່ມປະຕິບັດກໍຄືວັນທີ 11 ມື້ນີ້ເນາະ ຈົນເຖິງວັນທີ 17 ເມສາ 2025. ມາຕໍ່ທີ່ຂ່າວ ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ສະຫຼຸບວຽກງານປະກັນໄພປະຈຳປີ 2024 ວາງທິດທາງແຜນການປີ 2025. ພິທີສະຫຼຸບວຽກງານປະກັນໄພໄດ້ມີຂຶ້ນໃນວັນທີ 9 ເມສາ 2025 ທີ່ກົມສ່ວຍສາອາກອນ, ໂດຍການເຂົ້າຮ່ວມຂອງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ມີຄະນະກົມກ່ຽວຂ້ອງ, ຫົວໜ້າ, ຮອງຫົວໜ້າພະແນກ, ພະນັກງານ ແລະ ຕາງໜ້າຈາກສະມາຄົມປະກັນໄພແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບໍລິສັດປະກັນໄພ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄພທູນ ທ່ຽງລະໄມ ໄດ້ກ່າວວ່າ ເພື່ອເປັນການສົ່ງເສີມກະຕຸກຊຸກຍູ້ໃຫ້ວຽກງານປະກັນໄພມີການຈັດຕັ້ງປະຕິບັດໄດ້ຢ່າງສົມບູນໃຫ້ຫຼາຍທີ່ສຸດ, ໂດຍການໄດ້ຮັບການຮ່ວມມືຈາກພາກລັດ ແລະ ເອກະຊົນ, ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ໃນນາມເປັນອົງການຄຸ້ມຄອງວຽກງານປະກັນໄພໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຊື່ອໝັ້ນວ່າ ບັນດາລະບຽບການ ແລະ ນິຕິກຳຕ່າງໆທີ່ໄດ້ອອກມານັ້ນ ຈະສາມາດຊ່ວຍເຫຼືອໃຫ້ທຸລະກິດປະກັນໄພມີການພັດທະນາໃນທຸກໆປີ ແລະ ສາມາດເຂົ້າເປັນສະມາຊິກຕາມອົງການປະກັນໄພສາກົນໄດ້ກຳນົດໄວ້. ໃນໄລຍະ 1 ປີຜ່ານມາ, ພະແນກຄຸ້ມຄອງທຸລະກິດປະກັນໄພ ແລະ ທີ່ປຶກສາການເງິນ ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ໂດຍສະເພາະໄດ້ເອົາໃຈໃສ່ບໍລິການຄົ້ນຄວ້າອອກໃບອະນຸຍາດ, ຕໍ່, ໂຈະ, ຍົກເລີກກິດຈະການ, ລວມທັງບັດຕົວແທນຂາຍປະກັນໄພ, ຝຶກອົບຮົມຄົນກາງປະກັນໄພ, ຄຸ້ມຄອງ, ຕິດຕາມກອງທຶນ, ເອົາໃຈໃສ່ຄຸ້ມຄອງ, ກວດກາ ແລະ ປະເມີນຜົນບັນດາບໍລິສັດປະກັນໄພ, ບໍລິສັດນາຍໜ້າປະກັນໄພ, ບໍລິສັດທີ່ປຶກສາການເງິນ, ຕົວແທນປະກັນໄພ ແລະ ແກ້ໄຂຂໍ້ຂັດແຍ່ງຕ່າງໆ. ພ້ອມດຽວກັນນັ້ນ, ກໍໄດ້ເອົາໃຈໃສ່ຄົ້ນຄວ້າ, ເສີມຂະຫຍາຍວຽກຮ່ວມມືພາຍໃນ ແລະ ຕ່າງປະເທດ, ພັດທະນາລະບົບໄອທີ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ມາຮອດປີ 2024 ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ໄດ້ອອກໃບອະນຸຍາດດຳເນີນທຸລະກິດໃຫ້ແກ່ບໍລິສັດປະກັນໄພໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 25 ບໍລິສັດ ແລະ ໄດ້ອະນຸຍາດໃຫ້ນາຍໜ້າປະກັນໄພດຳເນີນທຸລະກິດຢູ່ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 26 ບໍລິສັດ. ທ່ານຜູ້ຊົມທີ່ເຄົາລົບ, ໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້ເນາະ, ທາງຕະຫຼາດໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍໄດ້ມີຄວາມພ້ອມຮອບດ້ານ ເພື່ອສະໜອງສິນຄ້າປະເພດຕ່າງໆ ໃຫ້ກັບມວນຊົນໃນນະຄອນຫຼວງວຽງຈັນ ສະໜອງໃຫ້ພຽງພໍເນາະ ຕໍ່ຄວາມຕ້ອງການ, ເພາະວ່າໄລຍະສະເຫຼີມສະຫຼອງບຸນນີ້ ຕ້ອງມີການຊື້ຈ່າຍຊົມໃຊ້ຫຼາຍຂຶ້ນ. ເພິ່ນກະຖືວ່າຈະມີມາດຕະການເຂັ້ມງວດຕໍ່ກັບການກຳນົດລາຄາ, ແມ່ນ ບໍ່ໃຫ້ເອົາລັດເອົາປຽບລູກຄ້າ. ແມ່ນ, ບໍ່ໃຫ້ສວຍໂອກາດໃນການຂຶ້ນລາຄາ, ບໍ່ໃຫ້ມີການກັກຕຸນສິນຄ້າ, ອັນນີ້ແມ່ນສຳຄັນແທ້ໆ. ເຈົ້າ, ຕິດຕາມໄດ້ຈາກລາຍງານ. ທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດໂນນຄໍ້ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້, ຕະຫຼາດສົດໂນນຄໍ້ ໄດ້ມີຄວາມພ້ອມໃນທຸກໆດ້ານ ເພື່ອສະໜອງສິນຄ້າເຄື່ອງອຸປະໂພກບໍລິໂພກປະເພດຕ່າງໆ ແລະ ອຳນວຍຄວາມສະດວກໃຫ້ກັບຜູ້ບໍລິໂພກ ໄດ້ຈັບຈ່າຍຊື້ຂາຍສິນຄ້າໄດ້ຢ່າງພຽງພໍກັບຄວາມຕ້ອງການ, ພ້ອມທັງວາງມາດຕະການຕ່າງໆຢ່າງເຂັ້ມງວດ ເພື່ອຄຸ້ມຄອງລາຄາສິນຄ້າ, ບໍ່ໃຫ້ມີການສວຍໂອກາດຂຶ້ນລາຄາ ແລະ ກັກຕຸນສິນຄ້າຕາມອຳເພີໃຈ, ໂດຍໃຫ້ຊາວຄ້າຂາຍຕິດປ້າຍລາຄາສິນຄ້າຢ່າງຊັດເຈນ ເພື່ອບໍ່ໃຫ້ເອົາລັດເອົາປຽບຜູ້ບໍລິໂພກ, ທັງເປັນການຢັ້ງຢືນໃຫ້ຜູ້ບໍລິໂພກມີຄວາມໝັ້ນໃຈທີ່ຈະຊື້ສິນຄ້າປະເພດຕ່າງໆ. ສຳລັບຊາວຄ້າຂາຍຜູ້ໃດຫາກລະເມີດຕໍ່ລະບຽບການຂອງຕະຫຼາດວາງອອກ, ເປັນຕົ້ນ ສວຍໂອກາດຂຶ້ນລາຄາສິນຄ້າ, ປັບຕາຊິງສັ່ງ ແລະ ອື່ນໆ ຈະຖືກປະຕິບັດຕາມລະບຽບທີ່ວາງໄວ້ຢ່າງເຄັ່ງຄັດ, ເປັນຕົ້ນ ຖ້າຫາກກະທຳຜິດເທື່ອທຳອິດ ຈະອອກໃບແຈ້ງເຕືອນເຖິງຮ້ານ, ເທື່ອທີສອງ ຈະເຮັດບົດບັນທຶກ ແລະ ກະທຳຜິດ, ເທື່ອທີສາມ ຈະໃຫ້ຢຸດເຊົາກິດຈະການຊົ່ວຄາວ ແລະ ປັບໃໝຕາມລະບຽບການ. ພ້ອມນີ້, ຖ້າຊາວຄ້າຂາຍນຳເອົາສິນຄ້າທີ່ໃກ້ຈະໝົດອາຍຸ ຫຼື ໝົດອາຍຸມາຈຳໜ່າຍໃຫ້ລູກຄ້າ, ຖ້າຫາກກວດເຫັນແມ່ນຈະຖືກປັບໃໝໂດຍບໍ່ໄດ້ຕັກເຕືອນ. ປີນີ້ປະມານເຂົາກຽມຂຶ້ນຢູ່ປະມານຢູ່ 10 ກວ່າໂຕນ, ຊີ້ນໝູ, ຊີ້ນຄວາຍກໍປະມານ 4-5 ໂຕນ, ແລ້ວກໍໄກ່ມື້ໜຶ່ງກໍ 3 ໂຕນ 4 ໂຕນເນາະ, ໄກ່ປອກ, ໄກ່ພັນ, ໄກ່ສາມສາຍເລືອດ 3-4 ໂຕນເນາະ, ແລ້ວກໍເຄື່ອງທະເລ ແລະ ອື່ນໆ ກໍຍິນດີຫຼາຍໂຕນຢູ່ເນາະ. ເພື່ອສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ນີ້, ທາງຕະຫຼາດຂອງພວກເຮົາ ຖ້າວ່າແມ່ຄ້າຜູ້ໃດຫາກສວຍໂອກາດຂຶ້ນລາຄາ, ພວກເຮົາຮູ້, ພວກເຮົາຈະໄດ້ປັບໃໝເນາະ. ອັນນີ້ຂໍໃຫ້ພໍ່ຄ້າແມ່ຄ້າຈົ່ງເຂົ້າໃຈ, ຜູ້ທີ່ມາຊົມໃຊ້ກໍຢູ່ໃນມາດຕະຖານທີ່ດີ ແລະ ຫ້າມຊິງກໍຕ້ອງໄດ້ມາດຕະຖານ. ຖ້າວ່າຊິງຜູ້ໃດຍັງຂີ້ໂລບປອມແປງ ຫຼືວ່າຊື້ຊີ້ນເນາະ, ເປັນຕົ້ນວ່າຊື້ 1 ກິໂລ 10 ຂີດເນາະ, ເຫຼືອໜ້ອຍໜຶ່ງ ແປວ່າເອົາກະລຸກກະລິ້ງນີ້ມາໃສ່ໃຫ້ເພິ່ນນີ້ແມ່ນບໍ່ໄດ້ຢ່າງເດັດຂາດ. ຖ້າວ່າພວກເຮົາຮູ້ ປັບໃໝເທື່ອລະ 1 ລ້ານກີບ, ແລ້ວກະຜູ້ທີ່ສວຍໂອກາດຂຶ້ນຫັ້ນຄືກັນ, ພວກເຮົາຈະໄດ້ປັບໃໝເນາະ. ຮູ້ແລ້ວພວກເຮົາຈະໄດ້ປະຕິບັດຮ່ວມກັບພະແນກການຄ້ານະຄອນຫຼວງ, ການຄ້າເມືອງ, ເພິ່ນກໍໄດ້ຕິດຕາມພວກເຮົາເປັນຢ່າງໃກ້ຊິດ ພາຍໃນຕະຫຼາດໂນນຄໍ້. ຫວັງຢ່າງຍິ່ງວ່າພວກທ່ານຈະໄດ້ສະຫຼະເວລາມີຄຸນຄ່າມາທີ່ຕະຫຼາດໂນນຄໍ້ ຊື້ອາຫານການກິນ ແລະ ຊື້ເຄື່ອງໄປເຮັດຈັນຫັນວັນເພັນ ຫຼືວ່າມັດຂໍ້ຕໍ່ແຂນໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານເນາະ. ນະໂອກາດນີ້ ຂ້າພະເຈົ້າຍິນດີຕ້ອນຮັບທຸກໆພາກສ່ວນທີ່ໄດ້ມີຮ່ວມປັດຈຸປັດໄຈນຳກັນ ຊ່ວງທ້າຍປີເກົ່າຕ້ອນຮັບປີໃໝ່ນີ້. ຫວັງວ່າທ່ານຈະໄດ້ມີໂອກາດມາຢ້ຽມຢາມຕະຫຼາດໂນນຄໍ້. ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ນີ້, ຕະຫຼາດສົດໂນນຄໍ້ຈະສະໜອງຊີ້ນໝູ 10 ກວ່າໂຕນ, ຊີ້ນງົວ ຄວາຍ 4 ຫາ 5 ໂຕນ, ໄກ່ 3 ຫາ 4 ໂຕນຕໍ່ມື້ ແລະ ສິນຄ້າປະເພດອື່ນໆ ໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກໃນນະຄອນຫຼວງວຽງຈັນ. ຕະຫຼາດໄດ້ເປີດໃຫ້ບໍລິການທຸກໆວັນ, ເລີ່ມແຕ່ເວລາ 5 ໂມງເຊົ້າ ຈົນເຖິງເວລາ 18 ໂມງ 30. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄລຍະຂອງການສະເຫຼີມສະຫຼອງປີໃໝ່ລາວ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2568 ໃນປີນີ້, ນອກຈາກເລື່ອງຂອງການລະມັດລະວັງການເດີນທາງ, ດື່ມເຫຼົ້າມຶນເມົາແລ້ວບໍ່ຂັບລົດແລ້ວ, ອີກອັນໜຶ່ງທີ່ຕ້ອງໄດ້ເອົາໃຈໃສ່ ແລະ ລະມັດລະວັງເພີ່ມຕື່ມອີກ ກໍຄືເລື່ອງຂອງສະພາບດິນຟ້າອາກາດ. ອັນນີ້ສຳລັບທ່ານໃດທີ່ວ່າຈະເດີນທາງຂຶ້ນເໜືອ ຫຼືວ່າລ່ອງໃຕ້, ໂດຍທາງກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍໄດ້ອອກແຈ້ງການເປັນການເຕືອນ ໃຫ້ລະມັດລະວັງທີ່ຈະມີກໍລະນີຝົນຕົກໜັກ, ມີລົມພັດແຮງ ແລະ ມີໝາກເຫັບຕົກ ແຕ່ວັນທີ 12 ເຖິງ 17 ເມສາ 2025. ທ່ານຜູ້ຊົມ, ທາງກົມອຸຕຸນິຍົມ ແລະ ອຸທົກກະສາດໄດ້ອອກແຈ້ງເຕືອນສະພາບອາກາດ ໂດຍໄດ້ມີການແຈ້ງໃຫ້ຮັບຊາບໃນມື້ວານນີ້ ວັນທີ 10 ເມສາ 2025 ໃຫ້ຮູ້ວ່າຄວາມກົດດັນອາກາດສູງ, ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນຈະແຜ່ລົງປົກຄຸມຢູ່ເຂດພາກເໜືອ ແລະ ພາກກາງຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ ສົມທົບກັບກະແສລົມຕາເວັນອອກສຽງໃຕ້ ພັດປົກຄຸມພາກກາງ ແລະ ພາກໃຕ້, ໂດຍກະແສລົມຕາເວັນອອກສຽງເໜືອພັດປົກຄຸມຢູ່ພາກເໜືອ. ຕໍ່ກັບສະພາບການດັ່ງກ່າວນີ້, ອາກາດຈະມີການປ່ຽນແປງ ຄືຈະເຮັດໃຫ້ອຸນຫະພູມອາກາດຫຼຸດລົງ 1 ຫາ 3 ອົງສາໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ມີໝາກເຫັບຕົກ, ມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກເໜືອຫາພາກກາງ ແລະ ພາກໃຕ້ ໃນໄລຍະແຕ່ວັນທີ 12 ຫາ 14 ເມສາ. ພ້ອມນັ້ນ, ຝົນຍັງຈະສືບຕໍ່ຕົກໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ແຕ່ວັນທີ 15 ຫາ 17 ເມສາ 2025. ສະນັ້ນກໍຂໍແຈ້ງເຕືອນໃຫ້ປະຊາຊົນບັນດາເຜົ່າຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືກັບສະພາບອາກາດທີ່ຈະມີການປ່ຽນແປງດັ່ງກ່າວ. ສິ່ງທີ່ສຳຄັນກໍຄື ຢ່າໄປຢູ່ໃກ້ຕົ້ນໄມ້ໃຫຍ່, ຢ່າໄປຢູ່ໃກ້ປ້າຍໂຄສະນາ, ເສົາໄຟ, ກໍລະນີທີ່ອາດຈະລົມມາ, ລົມແຮງມານີ້ ອາດຈະມີກໍລະນີວ່າຕົ້ນໄມ້ຫັກບໍ່, ປ້າຍໂຄສະນາລົ້ມບໍ່, ເສົາໄຟຟ້າຫັກບໍ່, ອາດຈະກໍ່ໃຫ້ເກີດອຸບັດຕິເຫດ ແລະ ເປັນໄພກັບຜູ້ທີ່ຢູ່ໃກ້. ເຈົ້າ ບາງເທື່ອມາເປັນຫົວແຮງໆ ເອົາບໍ່ທັນ. ແມ່ນໆ ແຕ່ວ່າປີໃໝ່ນີ້ກໍຮູ້ນຳກັນເນາະ, ເຮົາມີການເຕົ້າໂຮມກັນ ຊຸມແຊວ ມີເຕັ້ນ. ໂອ້ ແມ່ນໆ ມີເຕັ້ນ ແລ້ວວ່າມີບູດ ເຫັນບໍ່? ນີ້ເພິ່ນຈັດເປັນກິດຈະກຳ ແມ່ນ ບັນດາບໍລິສັດຫ້າງຮ້ານ ຜູ້ໃຫ້ບໍລິການຕ່າງໆນະ. ແມ່ນ ອັນນີ້ກໍຕ້ອງໄດ້ມີແຜນຮັບມືນະ ບາງເທື່ອຝົນຕົກມາຊີ້ນະເນາະ, ເຮົາເປັນຫ່ວງໂຕນີ້ແຫຼະ. ເພາະວ່າການເຮັດສ່ວນຫຼາຍແມ່ນເຮັດຢູ່ກາງແຈ້ງ ຫຼື ພວກເຮົາເອີ້ນວ່າກາງແປນ. ແມ່ນ ຄັນລົມມາແຮງ ພາຍຸມາລະ ຫ້າມໄປເລີຍ. ແມ່ນໆ ເຈົ້າ ອັນນີ້ຕ້ອງວາງແຜນສຳຮອງຮັບມືໄວ້ເນາະ. ເອົາໄປຕໍ່ທີ່ປິດການສັນຈອນຊົ່ວຄາວເຂດພູເກົ້າຫຼັກ, ເພິ່ນແຈ້ງມາຕັ້ງແຕ່ວັນທີ 10 ເມສາເປັນຕົ້ນໄປ. ຄືຮູ້ນຳກັນຂ່າວອອນລາຍ ໂດຍສະເພາະຜູ້ໃຊ້ຖະໜົນເສັ້ນທາງໂຕນີ້ນະ ເສັ້ນທາງນີ້ເປ່ເພເນາະ, ເສັ້ນທາງມີບັນຫາ ຕ້ອງໄດ້ປັບປຸງອີກ. ແລ້ວເຈົ້າໜ້າທີ່ເພິ່ນກໍໄດ້ແຈ້ງອອກມາວ່າ ຂໍປັບປຸງກ່ອນ ເຈົ້າ 10 ເມສາເປັນຕົ້ນໄປ, ກໍບໍ່ຮູ້ວ່າຊິແລ້ວມື້ໃດເດ້ເນາະ. ໂອ້ ເລີ່ມມື້ວານນີ້ໃນການປິດເສັ້ນທາງ. ແມ່ນໆ ສະນັ້ນເຮົາກໍລ່ຽງທາງນີ້ໄປກ່ອນເນາະ. ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການເຖິງຜູ້ປະກອບການຂົນສົ່ງພາຍໃນ ຕ່າງປະເທດ ແລະ ທຸກພາກສ່ວນໃຫ້ຮັບຊາບວ່າ ກ່ຽວກັບການປິດການສັນຈອນຊົ່ວຄາວຂອງລົດບັນທຸກໜັກ ບໍ່ໃຫ້ຜ່ານທາງຫຼວງແຫ່ງຊາດເລກທີ 22 ແຕ່ກາສີຫາເມືອງນານ ເຂດພູເກົ້າຫຼັກເນາະ, ເນື່ອງຈາກວ່າຈະມີການປັບປຸງເສັ້ນທາງດັ່ງກ່າວ, ຊຶ່ງຈະເລີ່ມປິດການສັນຈອນນັບຕັ້ງແຕ່ວັນທີ 10 ເມສາ 2025 ເປັນຕົ້ນໄປ. ສຳລັບເສັ້ນທາງດັ່ງກ່າວເປັນເສັ້ນທາງຄ້ອຍຊັນ, ຫຼາຍທ່ານຮູ້ເນາະ ແລ້ວກໍມີບັນຫາທຸກປີເລີຍ. ເວົ້າເລື່ອງໂອກາດ ຄວາມສູງຊັນເນາະ, ຄວາມສູງຊັນກໍຖືວ່າບໍ່ທຳມະດາແລ້ວ, ມີຄວາມສູງຊັນ ແລ້ວກໍມີຄວາມຍາວ, ໂດຍສະເພາະແມ່ນຈຸດພູເກົ້າຫຼັກ ແຕ່ກິໂລແມັດທີ 25 ຈົນໄປຫາ 34 ເນາະ. ໜ້າທາງນີ້ມີການເປ່ເພຫຼາຍຈຸດ, ເຮັດໃຫ້ການສັນຈອນຂຶ້ນລົງຂອງລົດບັນທຸກໜັກ ມີຄວາມຫຍຸ້ງຍາກລຳບາກ, ບາງຄັ້ງການສັນຈອນຕິດຂັດເປັນອຳມະພາດ ແລະ ມີຄວາມສ່ຽງຕໍ່ການເກີດອຸບັດຕິເຫດ. ແຕ່ເພິ່ນກໍບໍ່ໄດ້ແຈ້ງມາເລື່ອງວ່າລົດນ້ອຍທ່ຽວບໍ່, ແຕ່ຄວາມໝາຍເພິ່ນຢາກໃຫ້ຢຸດຫັ້ນແຫຼະ ເພື່ອໃຫ້ເພິ່ນສະດວກໃນການສ້ອມແປງ. ເຈົ້າ. ເວລາມັນກໍຊິແລ້ວໄວແດ່ ແລ້ວກໍຈຶ່ງສືບຕໍ່ໃນການທ່ຽວເສັ້ນທາງນີ້. ຖືໂອກາດນີ້ໃນການແຈ້ງໃຫ້ພໍ່ແມ່ປະຊາຊົນໄດ້ຮັບຊາບຕື່ມອີກ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ເວົ້າເລື່ອງຂອງການເດີນທາງໃນໄລຍະບຸນປີໃໝ່ລາວ, ຫຼາຍໆທ່ານກໍແມ່ນມີທາງເລືອກ, ບໍ່ວ່າຈະເດີນທາງທາງອາກາດນະ, ສາຍການບິນຫຼາຍສາຍຢູ່ໃນປະເທດເຮົາມີການປະກາດເພີ່ມຖ້ຽວບິນ. ເຈົ້າ. ສ່ວນວ່າລົດໄຟກໍເຊັ່ນດຽວກັນ ທີ່ຫຼາຍໆຄົນທີ່ຈະເດີນທາງໄປທາງພາກເໜືອ ເຈົ້າ ກໍຖືໂອກາດໃນການເດີນທາງດ້ວຍລົດໄຟສະດວກສະບາຍ, ຮອດໄວ, ວ່ອງໄວ. ລົດໂດຍສານກໍຊິເພີ່ມໄປອີກ ແມ່ນບໍ່? ສ່ວນວ່າລົດໂດຍສານກໍເຊັ່ນດຽວກັນ, ຂຶ້ນເໜືອ ຫຼືວ່າລ່ອງໃຕ້ ມາເບິ່ງນຳກັນ, ໂດຍຄິວລົດໂດຍສານສາຍໃຕ້ກໍໄດ້ມີການອອກແຈ້ງຈະເພີ່ມຖ້ຽວລົດ ປົກກະຕິ 60 ກວ່າຖ້ຽວ ມາເປັນ 80 ກວ່າຖ້ຽວ ໃນໄລຍະບຸນປີໃໝ່ລາວປີນີ້. ໃນໄລຍະບຸນປີໃໝ່ລາວປີນີ້ ການເດີນທາງຕັ້ງແຕ່ 11 ຫາ 13 ເມສາ 2025 ຄິວລົດສາຍໃຕ້ຈະເພີ່ມຖ້ຽວລົດປົກກະຕິ 60 ກວ່າຖ້ຽວ ມາເປັນ 80 ກວ່າຖ້ຽວ. ຄວາມໝາຍກໍຄືວ່າ ໜຶ່ງມື້ຢ່າງໜ້ອຍແມ່ນ 20 ຖ້ຽວຕໍ່ມື້. ໂອ້ ອັນນີ້ແມ່ນເພີ່ມປົກກະຕິຈາກ 60 ມາເປັນ 80 ແມ່ນມາສະເລ່ຍໃສ່ມື້ໜຶ່ງແມ່ນໜ້ອຍສຸດແມ່ນ 20 ຖ້ຽວຕໍ່ມື້. ໂອ້ ກໍຖືວ່າຫຼາຍແລ້ວນະ. ແມ່ນ ສົມຄວນເນາະ. ໂດຍທ່ານ ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານໄກສາຍໃຕ້ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ປີໃໝ່ລາວ ພ.ສ. 2568 ທາງຄິວລົດສາຍໃຕ້ ແມ່ນມີຄວາມພ້ອມ 100% ແລ້ວ ໃນການໃຫ້ບໍລິການຜູ້ຂົນສົ່ງໂດຍສານທີ່ຈະເດີນທາງໄປຍັງພາກໃຕ້, ເຊິ່ງລົດຈະແລ່ນທຸກໆ 15 ນາທີ ຫຼື ທຸກໆ 20 ນາທີ ແລະ ອອກຖ້ຽວທຳອິດແມ່ນ 6 ໂມງເຊົ້າ. ຜູ້ໃດທີ່ຕື່ນແຕ່ເດິກລຸກແຕ່ເຊົ້າ ເຈົ້າ 4 ໂມງເຊົ້າເນາະ, ຂໍອະໄພທ່ານຜູ້ຊົມ, 4 ໂມງເຊົ້າ 4 ໂມງເຊົ້າ ຈົນຮອດ 21 ໂມງ ຫຼືວ່າ 9 ໂມງກາງຄືນ. ງ່າຍໆ ຈື່ໄວ້ 4 ໂມງເຊົ້າເຖິງ 9 ໂມງກາງຄືນ ໃນການໃຫ້ບໍລິການອອກແຕ່ລະຖ້ຽວ ຫຼືບາງມື້ກໍຮອດ 22 ໂມງ ຫຼືວ່າ 10 ໂມງກາງຄືນ. ອາດຈະລໍຖ້າກັນໜ້ອຍໜຶ່ງ. ອາດຈະເປັນການເພີ່ມໃຫ້ພິເສດ. ສຳລັບລາຄາ ບັດນີ້ ຫຼາຍໆທ່ານບອກວ່າມີການເພີ່ມຖ້ຽວແລ້ວ ສະບາຍໃຈອຸ່ນໃຈໄດ້ແລ້ວ ເຈົ້າ ຈະມີຖ້ຽວລົດສຳຮອງພໍແນ່ນອນ. ສ່ວນວ່າລາຄາເດ ເປັນແນວໃດ? ຈະມີການຂຶ້ນລາຄາບໍ່ໃນໄລຍະປີໃໝ່? ກໍມີການແຈ້ງມາວ່າ ລາຄາປີ້ລົດເມແມ່ນລາຄາຕາມປົກກະຕິຄືເກົ່າທີ່ໄດ້ປະຕິບັດມາແຕ່ວັນທີ 13 ຕຸລາ 2023 ເປັນຕົ້ນມາ ກໍຄື ວຽງຈັນ ສະຫວັນນະເຂດ ລົດທຳມະດາ 200,000 ກີບ, ລົດດ່ວນ VIP 2 230,000 ກີບ, ລົດດ່ວນ VIP 1 250,000 ກີບ, ວຽງຈັນ ປາກເຊ ລົດທຳມະດາ ລາຄາ 270,000 ກີບ, ລົດດ່ວນ VIP 2 300,000 ກີບ, ລົດດ່ວນ VIP 1 320,000 ກີບ. ເວົ້າໄດ້ວ່າອັນນີ້ເປັນຂ່າວດີ ແລະ ກໍຢາກຈະຊົມເຊີຍໃຫ້ພາກສ່ວນກ່ຽວຂ້ອງທີ່ບໍ່ມີການຂຶ້ນລາຄາປີ້ລົດ ແຕ່ວ່າມາເພີ່ມຖ້ຽວລົດໃຫ້ມີຄວາມສະດວກສະບາຍຍິ່ງຂຶ້ນ ກັບຜູ້ທີ່ຈະເດີນທາງ ບໍ່ມີຜູ້ຕົກເຫ່ຍ. ພາກລັດເຮົາມັນກໍຄຸ້ມຄອງເລື່ອງລາຄາໄວ້ໃຫ້ ບໍ່ໃຫ້ເອົາລັດເອົາປຽບກັນ ບໍ່ວ່າບໍລິສັດໃດກໍແລ້ວແຕ່. ແມ່ນ ແມ່ນບໍ່? ໄລຍະນີ້ແມ່ນໄລຍະຕ້ອງຊ່ວຍກັນເດ້ ແລ້ວກໍຮັກສາມາດຕະຖານເຮົາໄວ້. ແມ່ນ. ແຕ່ວ່າຫຼາຍທ່ານເຫັນວ່າມີການເສີມຕັ້ງນີ້ ອັນນີ້ນີ້ ລະມັດລະວັງໄວ້ໄດ໋ເນາະ ມັນເວົ້າເລື່ອງ ຈັ່ງໃດ ເລື່ອງຄວາມປອດໄພນະ ເຂົ້າມານະ ຕົວນີ້ເນາະ. ບັດນີ້ເຮົາມາຕໍ່ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ສົມທົບກັບອຳນາດການປົກຄອງເມືອງໄຊທານີ ລົງກວດກາສິນຄ້າທີ່ຮອງຮັບໃຫ້ແກ່ໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສົມທົບກັບອົງການປົກຄອງເມືອງໄຊທານີ ໄດ້ລົງໄປກວດກາການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລ້ວກະປຸກລະດົມຜູ້ປະກອບການຫ້າມສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ. ອັນນີ້ຖືວ່າສຳຄັນຫຼາຍ ເພາະວ່າມີຫາງສຽງຈາກປະຊາຊົນເນາະ. ບາງຄັ້ງນີ້ລາຄາທີ່ພາກຕະຫຼາດກຳນົດບໍຊິເນາະ ຫຼືວ່າພາກສ່ວນກ່ຽວຂ້ອງນີ້ກຳນົດ ແຕ່ແມ່ຄ້າຊາວຂາຍກະອາດຈະສວຍໂອກາດຂຶ້ນລາຄາແບບລຳພັງໃຈ ຂຶ້ນເລັກຂຶ້ນນ້ອຍ ແຕ່ເວົ້າເລື່ອງການຂຶ້ນມັນກະຖືວ່າຜິດຈາກການກຳນົດຂອງພາກສ່ວນກ່ຽວຂ້ອງໄປແລ້ວເນາະ ແມ່ນ ເປັນການເອົາປຽບລູກຄ້າໄປແລ້ວ. ໂດຍສະເພາະແມ່ນໄລຍະທີ່ຈະມາເຖິງນີ້ລະ ບຸນປີໃໝ່ລາວ ພ.ສ. 2568 ເນາະ ເພິ່ນລົງໄປນີ້ໄປຕະຫຼາດລາວ ບ້ານສະພັງເມິກ ນະຄອນຫຼວງວຽງຈັນ ມີທ່ານ ວຽງຄຳ ສີຫາໂຄດ ເຈົ້າເມືອງໄຊທານີ, ທ່ານນາງ ໄຊນະລອນ ຈຸນດາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງ, ມີຄະນະຈັດສັນຕະຫຼາດລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໄຊນະລອນ ຈຸນດາ ໄດ້ຮູ້ວ່າ ການລົງເຮັດວຽກໃນຄັ້ງນີ້ ເພື່ອເຄື່ອນໄຫວກວດກາຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ພາຍໃນຕະຫຼາດລາວ ເພື່ອຊຸກຍູ້ໃຫ້ຊາວຄ້າຂາຍມີຄວາມຕື່ນຕົວເປັນເຈົ້າການຮ່ວມກັນ, ການຕິດປ້າຍລາຄາສິນຄ້າເປັນເງິນກີບ, ການຮັກສາຄວາມສະອາດຢູ່ພາຍໃນຕະຫຼາດ ເປັນການຊຸກຍູ້ໃຫ້ຊາວຄ້າຂາຍພາຍໃນຕະຫຼາດລາວມີຄວາມຕື່ນຕົວ, ບໍ່ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້. ທຸກຕະຫຼາດຕ້ອງເປັນເອກະພາບກັນ. ແມ່ນ. ຖ້າວ່າເຮົາມີມາດຕະການເດັດຂາດຕໍ່ກັບຜູ້ທີ່ເອົາລັດເອົາປຽບ, ໂດຍສະເພາະແມ່ນຜູ້ຄ້າຂາຍຫັ້ນນະ, ອັນນີ້ເຮັດໃຫ້ການຊື້ຈ່າຍຂອງພວກເຮົານີ້ມັນກະສະດວກຂຶ້ນ, ບໍ່ມີການເກີດຫາງສຽງ, ບໍ່ມີຫາງສຽງເກີດຂຶ້ນ. ເຈົ້າ. ຕ້ອງໄດ້ວາງມາດຕະການ ແລະກໍພ້ອມກັນຈັດຕັ້ງປະຕິບັດ ເຈົ້າ ໃຫ້ມີຫຼັກການຄັກແນ່. ແມ່ນ. ອັນນີ້ແມ່ນຊ່ອຍ ເອີ້ນວ່າຜູ້ບໍລິໂພກນີ້ແຫຼະເນາະ. ຖ້າຫາກວ່າສວຍໂອກາດໃນການຂຶ້ນລາຄາ ກໍແນ່ນອນແລ້ວແມ່ນຄວາມຕ້ອງການມັນສູງ ເຈົ້າ ຈັ່ງໃດກໍຕ້ອງຈຳເປັນຊື້. ແມ່ນ ຖືກຕ້ອງເນາະ. ແຕ່ວ່າມັນຂຶ້ນ 5000 ກໍໄດ້ຊື້ ໄດ້ໄປ ແມ່ນ ເດ້ ແມ່ນ ໄດ້ໄປຕ້ອງໄດ້ຊື້. ແຕ່ວ່າເຮົາຕ້ອງເບິ່ງ ຄຳນຶງໜ້ອຍໜຶ່ງ ບໍ່ໃຫ້ເອົາປຽບກັນ ໃຫ້ມີຄວາມເຂັ້ມງວດເນາະ. ຈະວ່າຜູ້ຂາຍກໍກຳໄລ ຜູ້ຊື້ກໍໄດ້ໃຈຫັ້ນນະ ປະມານນັ້ນເນາະ. ເຈົ້າ. ເຈົ້າ. ມາເບິ່ງທາງ ປກສ ແຂວງຫຼວງນ້ຳທາ ກຽມພ້ອມໃນການປ້ອງກັນຄວາມສະຫງົບ ໂດຍເພື່ອເຮັດໃຫ້ການສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງລາວເຮົາໃນປີນີ້ ຕ້ອນຮັບ ພ.ສ. 2568 ໃຫ້ມີຄວາມສະຫງົບປອດໄພໃນການສັນຈອນຕາມເສັ້ນທາງຫຼວງ, ພະແນກຕຳຫຼວດຈະລາຈອນ ປກສ ແຂວງຫຼວງນ້ຳທາ ກໍໄດ້ມີການກະກຽມແຜນວຽກກຳລັງພາຫະນະໃນການປ້ອງກັນບຸນດັ່ງກ່າວຢ່າງລະອຽດ, ໂດຍພັນຕີ ສີວອນ ລີຈົງກວນ ຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງຫຼວງນ້ຳທາ ໄດ້ໃຫ້ສຳພາດວ່າ ເພື່ອຮັບປະກັນໃນການຫຼິ້ນບຸນກຸດສົງການປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້ ໃຫ້ມີຄວາມເບີກບານມ່ວນຊື່ນປອດໄພຈາກການເກີດອຸບັດຕິເຫດຕາມທ້ອງຖະໜົນຫຼວງ, ທາງພະແນກດັ່ງກ່າວກໍໄດ້ມີການກະກຽມວາງແຜນກຳລັງພາຫະນະໃນການປ້ອງກັນ, ໂດຍຈະເລີ່ມຈັດຕັ້ງປະຕິບັດວັນທີ 13 ເມສາ ຫາວັນທີ 18 ເມສາ 2025 ແລະ ຈະຈັດກຳລັງປະຈຳຈຸດຕ່າງໆ ພາຍໃນຂອບເຂດເທດສະບານແຂວງ, ໂດຍຈະແບ່ງອອກເປັນເຈັດຈຸດ ກໍຄື ຈຸດປ້ອມຕະຫຼາດແຂວງ, ປ້ອມໂພນໄຊສະຫວ່າງ, ປ້ອມທົ່ງດີ, ປ້ອມຂົວວັງເງິນ, ປ້ອມສີ່ແຍກໄຟແດງຫົວຂົວ, ຈຸດຈັບຄວາມໄວ, ປຸກຈິດສຳນຶກໃຫ້ຜູ້ຂັບຂີ່ ແລະ ຈຸປະຈຳການຢູ່ຫ້ອງການ ເພື່ອລໍຖ້າແຈ້ງຄວາມ ແລະ ແກ້ໄຂວຽກງານວິຊາສະເພາະ. ນອກນີ້ກໍຍັງມີກອງກຳລັງຕຳຫຼວດຈະລາຈອນບັນດາເມືອງ ຫ້າເມືອງ ໜຶ່ງເຂດ ສຳລັບກຳລັງຕຳຫຼວດຈະລາຈອນ ປກສ ແຂວງ ແລະ ກຳລັງຊາວໜຸ່ມອາສາສະໝັກທີ່ມາຈາກໂຮງຮຽນມັດທະຍົມສົມບູນເທດສະບານແຂວງ, ໂດຍຈະນຳໃຊ້ພົນທັງໝົດ 95 ສະຫາຍ, ຍິງຫ້າສະຫາຍ. ໃນນີ້ກໍມີພະນັກງານຈະລາຈອນຈຳນວນ 47 ສະຫາຍ, ຍິງຫ້າສະຫາຍ, ພະນັກງານຫ້ອງຕຳຫຼວດ 24 ສະຫາຍ, ຍິງສີ່ສະຫາຍ ແລະ ກຳລັງຊາວໜຸ່ມອາສາສະໝັກ 24 ສະຫາຍ, ຍິງ 18 ສະຫາຍ, ພ້ອມພາຫະນະຮັບໃຊ້ຫ້າຄັນ. ກໍແຈ້ງໃຫ້ທຸກທ່ານໄດ້ຄ່ອຍໄປຄ່ອຍມາ ລະມັດລະວັງນຳກັນ. ມາຕໍ່ທີ່ຂ່າວອົງການປົກຄອງແຂວງວຽງຈັນ ໄດ້ວາງຄາດໝາຍດຶງດູດນັກທ່ອງທ່ຽວເຂົ້າມາທ່ຽວພາຍໃນແຂວງດັ່ງກ່າວບໍ່ໃຫ້ຫຼຸດ 2 ລ້ານກວ່າຄົນ ແລະ ຄາດວ່າຈະສ້າງລາຍຮັບທົ່ວສັງຄົມບໍ່ຫຼຸດ 1800 ຕື້ກວ່າກີບ. ໂດຍນັບແຕ່ເດືອນມັງກອນຫາເດືອນມີນາ 2025 ແຂວງວຽງຈັນສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມໄດ້ 900,000 ກວ່າເທື່ອຄົນ, ສ້າງລາຍຮັບທົ່ວສັງຄົມສະເລ່ຍ 700 ກວ່າຕື້ກີບ. ຕາມການລາຍງານຈາກສື່ມວນຊົນທ້ອງຖິ່ນ, ໃນຈຳນວນດັ່ງກ່າວ, ນັກທ່ອງທ່ຽວພາຍໃນມີ 400,000 ກວ່າເທື່ອຄົນ, ນັກທ່ອງທ່ຽວຕ່າງປະເທດ 480,000 ກວ່າເທື່ອຄົນ. ໂດຍຈຸດທ່ອງທ່ຽວທີ່ເດັ່ນກໍມີອ່າງນ້ຳງື່ມ 1 ເມືອງແກ້ວອຸດົມ ແຂວງວຽງຈັນ, ມີວັງວຽງ, ມີເມືອງເຟືອງ, ສາມາດສ້າງລາຍຮັບທົ່ວສັງຄົມສະເລ່ຍ 700 ຕື້ກວ່າກີບ. ສິ່ງທີ່ໂດດເດັ່ນກໍເປັນຄວາມນິຍົມຂອງນັກທ່ອງທ່ຽວແມ່ນກິດຈະກຳລ່ອງເຮືອຕາມລຳແມ່ນ້ຳຊອງ, ຂີ່ສະລິງ, ຂີ່ບາລູນ, ພາຣາມໍເຕີ ທີ່ເມືອງວັງວຽງ, ມີເຮືອນແພນ້ຳລີກ ເມືອງເຟືອງ ແລະ ອ່າງນ້ຳງື່ມ 1 ເມືອງແກ້ວອຸດົມ. ເວົ້າເຖິງອ່າງນ້ຳງື່ມ 1 ນີ້ ເວົ້າວ່າຫຼາຍໆຄົນທີ່ໄປແລ້ວກໍເປັນການຂະໜານນາມວ່າທະເລເມືອງລາວ. ເຈົ້າ. ປັດຈຸບັນນີ້ມີການກໍ່ສ້າງສິ່ງທີ່ສວຍງາມເປັນສະຖານທີ່ທ່ອງທ່ຽວ ຕ້ອນຮັບນັກທ່ອງທ່ຽວ. ເວົ້າໄດ້ວ່າຫຼາຍໆຄົນໄປແລ້ວກໍປະທັບໃຈ ເຈົ້າ. ກັບການກໍ່ສ້າງອາຄານຕ່າງໆ ເປັນສະຖານທີ່ທ່ອງທ່ຽວແຫ່ງໃໝ່ຮອງຮັບນັກທ່ອງທ່ຽວ. ເຮົາເວົ້າຄຳເວົ້ານີ້ ທະເລລາວນີ້ ຕ່າງປະເທດຢາກຮູ້ນະ ມາເຂົາເຈົ້າກໍສ່ວນຫຼາຍ ເພາະວ່າປົກກະຕິຢູ່ປະເທດເຮົາບໍ່ມີທະເລ. ແມ່ນ ກໍສວຍງາມແທ້ ເໝືອນທະເລ. ເຈົ້າ. ໂດຍທ່ານ ແສງແກ້ວ ສຸນທະວົງສາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ໄດ້ໃຫ້ຮູ້ວ່າ ວັນທີ 4 ເມສານີ້ ທ່ານໄດ້ໃຫ້ສຳພາດຕໍ່ສື່ມວນຊົນ ບອກວ່າອົງການປົກຄອງແຂວງວຽງຈັນໄດ້ຕັ້ງໜ້າໃນການຊຸກຍູ້ສົ່ງເສີມ ແລະ ແກ້ໄຂບັນດາສິ່ງອັດຕັນທີ່ເປັນອຸປະສັກຕໍ່ວຽກງານພັດທະນາການທ່ອງທ່ຽວ, ພ້ອມທັງພ້ອມກັນກຳນົດບັນດາກິດຈະກຳທ່ອງທ່ຽວຕ່າງໆ ໃຫ້ມີຄວາມຫຼາກຫຼາຍ ເພື່ອໂຄສະນາດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວແຂວງວຽງຈັນນັບມື້ນັບຫຼາຍຂຶ້ນ. ທ່ານຜູ້ຊົມ, ປັດຈຸບັນທົ່ວແຂວງວຽງຈັນມີຫົວໜ່ວຍທຸລະກິດທ່ອງທ່ຽວທີ່ໄດ້ຮັບການອອກອະນຸຍາດດຳເນີນທຸລະກິດຖືກຕ້ອງຕາມລະບຽບກົດໝາຍ 1,000 ກວ່າຫົວໜ່ວຍ, ບໍ່ໜ້ອຍເດ້ເນາະ ເອກະສັນ. ປະກອບມີໂຮງແຮມ 61 ແຫ່ງ, ມີ 2,000 ກວ່າຫ້ອງ, ຣີສອດອີກ 37 ແຫ່ງ, ມີ 1,200 ກວ່າຫ້ອງ, ເຮືອນພັກ 300 ກວ່າແຫ່ງ, ມີ 4,800 ກວ່າຫ້ອງ, ຮ້ານອາຫານ, ຮ້ານກິນດື່ມບັນເທີງຕ່າງໆ ແມ່ນ 360 ກວ່າຮ້ານ, ມີບໍລິສັດທ່ອງທ່ຽວເກືອບ 40 ບໍລິສັດ ແລະ ສາມສາຂາ, ໜ່ວຍບໍລິການທ່ອງທ່ຽວ 71 ໜ່ວຍ, ແຫຼ່ງທ່ອງທ່ຽວ 200 ກວ່າແຫ່ງ, ເປີດບໍລິການແລ້ວ 61 ແຫ່ງ. ອັນນີ້ກໍເປັນການສະຫຼຸບຕົວເລກ ຫຼືວ່າຂໍ້ມູນຕ່າງໆ ກ່ຽວກັບການບໍລິການນັກທ່ອງທ່ຽວມານຳສະເໜີ. ມາເບິ່ງຈຳນວນຫ້ອງພັກນີ້ ໂອ້ ບໍ່ໜ້ອຍ. ເຈົ້າ. ຮວມກັນທັງໂຮງແຮມ ທັງເຮືອນພັກ ທັງຣີສອດນີ້ຫຼາຍພັນຫ້ອງ. ທຸລະກິດທ່ອງທ່ຽວ 1,000 ກວ່າຫົວໜ່ວຍ. ມັນໝາຍເຖິງຫຍັງ? ໝາຍເຖິງມົນສະເໜ່ຂອງແຂວງຫັ້ນແຫຼະ. ແມ່ນ. ຂອງເມືອງທີ່ວ່າດັງໆຫັ້ນແຫຼະ. ເຈົ້າ. ນັກລົງທຶນຕ່າງປະເທດເຂົ້າມາຫຼາຍເດ້. ເມື່ອເອົາເງິນມາລົງທຶນ ເຮົາກໍໄດ້ເກັບລາຍຮັບເຂົ້າມາ. ແມ່ນ. ນັກທ່ອງທ່ຽວກໍເຂົ້າມາ. ແບບນີ້ນີ້ ອີກບໍ່ດົນນີ້ເຮົາຊິໄດ້ລາຍຮັບຫຼາຍຂຶ້ນເລື້ອຍໆ. ແຕ່ສຳຄັນຄືເລື່ອງການບໍລິການເຮົາຕ້ອງມີຄຸນນະພາບແທ້ໆ. ແມ່ນ. ເຫັນວ່າມີພາກສ່ວນທາງສາກົນນີ້ເພິ່ນຈະໃຫ້ລາງວັນໂລດແຫຼະ. ແຫຼ່ງທ່ອງທ່ຽວສີຂຽວ, ໂຮງແຮມນີ້ປະຕິບັດຫຍັງໄດ້ແດ່ຕ່າງໆຊີ້. ຜ່ານມາກໍມີຫຼາຍໆໂຮງແຮມ, ຫຼາຍໆເຮືອນພັກ, ຫຼາຍໆ ເຈົ້າ ຣີສອດ, ຫຼາຍໆບໍລິສັດທ່ອງທ່ຽວໄດ້ຮັບລາງວັນມາແລ້ວ. ເຈົ້າ. ທ່ານຜູ້ຊົມ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຕ່າງປະເທດ ແລະ ຂ່າວກິລາ.